ນີ້ທຸກຄົນເນາະ ຍັງບໍ່ມີເງິນສ້ອມເທື່ອ. ຄັນຊິສ້ອມນີ້ຄືຊິແພງເນາະ ເພາະວ່າມັນແຕກໃນເດ້ເນາະ ມັນບໍ່ແມ່ນແຕ່ແຕກທາງນອກເນາະ ເປີດກໍບໍ່ຂຶ້ນທຸກຄົນເນາະ ເປີດເຄື່ອງບໍ່ຂຶ້ນເລີຍ. ຮູ້ວ່າບ່າວນຶກມາຈາກຕົວເມືອງຫັ້ນນະ ແບບເຮົາຮູ້ວ່າເນາະ ຢູ່ໃນເມືອງ ຢູ່ໄຊຍະພຸ້ນ ແບບມີຂະໜົມຫັ້ນນະ ຄັນມາຈາກຕົວເມືອງແລ້ວຈະໄດ້ຊື້ຂະໜົມມາຫັ້ນນະ ເດັກນ້ອຍກໍມາອັນນັ້ນເນາະ ຕ້ອນຮັບ. ໄດ້ແລ້ວບໍ່? ເດີນທາງມາໄດ້ເຄິ່ງທາງແລ້ວ ຈຶ່ງມາເປີດກ້ອງ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປຄືເກົ່າ. ມື້ວານນີ້ບ່າວນຶກກໍບໍ່ໄດ້ລົງຄລິບ ເພາະວ່າພໍດີຝົນຕົກ ກໍເລີຍບໍ່ໄດ້ໄປຖ່າຍຄລິບຫັ້ນນະ. ແລ້ວວັນນີ້ບ່າວນຶກຈະໄປຫານ້ອງອິງ ຫຼືວ່າສາວແມ່ຮ້າງນ້ອຍ 17 ປີ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກກໍໄດ້ເດີນທາງມາ ກະໄດ້ເຄິ່ງທາງແລ້ວທຸກຄົນເນາະ ຈຶ່ງເປີດກ້ອງໃຫ້ພີ່ນ້ອງໄດ້ຮັບຊົມບັນຍາກາດຕາມແຄມທາງເນາະ ຕາມທາງເນາະ. ຕອນນີ້ກໍຢູ່ທາງໂຄ້ງອີກ ຫຍັບມາອີກ ລົດທຸກຄົນເນາະ. ພໍດີລົດທຸກຄົນເນາະ ລົດໃຫຍ່ເພິ່ນ ມັນເວົ້າກໍບໍ່ໄດ້ຍິນສຽງດອກ ເພາະວ່າລົດໃຫຍ່ກຳລັງຜ່ານເນາະ. ກະພໍດີມີ FC ທາງຝັ່ງໄທເນາະ ຊື່ອ້າຍໂຈ້ເນາະ ແຕ່ວ່າເພິ່ນຢູ່ທາງ ເຮັດວຽກຢູ່ອາເມລິກາເນາະ ແຕ່ວ່າເປັນຄົນໄທຫັ້ນນະ FC ບ່າວນຶກເນາະ. ເພິ່ນກໍເລີຍຝາກໃຫ້ບ່າວນຶກຊື້ຂະໜົມເປັນຂອງກິນໃຫ້ນ້ອງອິງເນາະ. ດຽວບ່າວນຶກກໍຊິເອົາຂອງກິນ ແລ້ວກໍເປັນຂະໜົມເຂົ້າຕົ້ມມາຫຍັງໃຫ້ນ້ອງອິງເນາະ. ກະບ່າວນຶກຈະຖ່າຍບັນຍາກາດຕາມແຄມທາງໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າມີ FC ຫຼາຍຄົນກໍຢາກໃຫ້ບ່າວນຶກຫັ້ນຖ່າຍບັນຍາກາດຕາມແຄມທາງຫັ້ນນະ ເພິ່ນຢາກເບິ່ງບັນຍາກາດຕາມແຄມທາງເນາະ. ໂອເຄ ດຽວບ່າວນຶກຈັດໃຫ້ເລີຍເນາະ. ໂອເຄ ເດີນທາງກັນທຸກຄົນ ອ້າວ let's go. ດຽວບ່າວນຶກຈະພາທຸກຄົນໄປພົບກັບສາວອິງເນາະ ສາວແມ່ຮ້າງນ້ອຍ 17 ປີເນາະ. ແຕ່ເຮົາມາຮັບຊົມຮັບເບິ່ງບັນຍາກາດຕາມແຄມທາງໄປກ່ອນເນາະ. ທາງໄປບ້ານນ້ອງອິງກໍເປັນທາງປູຢາງແລ້ວ. ບ້ານນ້ອງອິງກໍຕິດກັບທາງລາດຢາງເລີຍທຸກຄົນເນາະ. ນີ້ກໍມີບາງບ່ອນເນາະ ແບບເປັນຄຸ້ມໄປຫັ້ນນະ. ໂອ້ຍ ລົດຄຸ້ມທຸກຄົນເນາະ ຂໍອະໄພ. ສ່ວນຫຼາຍຢູ່ບ້ານຂອງນ້ອງອິງກະ ເພິ່ນປູກມັນສຳປະຫຼັງເນາະ ຫຼືວ່າມັນຕົ້ນ ແລ້ວກະປູກເຂົ້າເນາະ ເຮັດໄຮ່ປູກເຂົ້າ ເຮັດສວນປູກສາລີແດ່ເນາະ. ຕາມແຄມທາງເພິ່ນກໍຈະຂາຍເປັນຂອງກິນເນາະ ຜັກໄມ້ຕ່າງໆ ມີແຕ່ອາຫານແຊບໆ ເພິ່ນຂາຍຕາມແຄມທາງທຸກຄົນເນາະ. ນີ້ແມ່ນບ້ານໜອງກົບເນາະ ຍັງບໍ່ຮອດບ້ານນ້ອງອິງເນາະ. ບາງບ່ອນເພິ່ນກໍປູແຕ່ຫີນທຸກຄົນເນາະ ທາງປູຢາງແດ່ ທາງປູຫີນແດ່. ຢູ່ໃນຊຸມຊົນນີ້ເພິ່ນບໍ່ໄດ້ປູຢາງໃດເນາະ ມີແຕ່ປູຫີນເນາະ ປູຫີນດຳໆ ຈັ່ງຊີ້ເນາະ. ຕາມແຄມທາງນີ້ກໍເພິ່ນເຮັດສວນປູກສາລີ ປູກມັນຕົ້ນເນາະ. ຊ່ວງນີ້ເພິ່ນກຳລັງສຽບມັນຕົ້ນທຸກຄົນເນາະ ສຽບມັນຕົ້ນ ຫຼືວ່າມັນສຳປະຫຼັງ. ມື້ນີ້ອາກາດກໍມີແດດແຕ່ເຊົ້າ ແຕ່ບໍ່ຮູ້ວ່າຕອນແລງນີ້ຝົນຕົກບໍ່ ຫຼືວ່າຈັ່ງໃດທຸກຄົນ. ຟ້າບົດຢູ່ທາງໜ້າຂອງເຮົານີ້ ຟ້າບົດຢູ່ທຸກຄົນ. ອັນນີ້ເປັນສວນຄົວ ສວນຄົວ ສວນຫຍ້າເນາະ ເພິ່ນ ປູກຫຍ້າໃຫ້ງົວໃຫ້ຄວາຍກິນ ໃຫ້ແບ້ກິນທຸກຄົນເນາະ. ສວນຢາງພາລາທຸກຄົນ. ໂອ້ ຂະໜຸ່ນ. ຕອນນີ້ກໍມາຮອດບ້ານຂອງນ້ອງອິງແລ້ວເດີ ແຕ່ບໍ່ທັນຮອດເຮືອນນ້ອງອິງເທື່ອ. ໂຍ່ ໄປ ມັນຈະເປັນສອງບ້ານທຸກຄົນເນາະ ເປັນບ້ານຊົນເຜົ່າມົ້ງ ແລ້ວກໍຊົນເຜົ່າລົວເນາະ ຫຼືວ່າຊົນເຜົ່າໄປ ຊົນເຜົ່າຂອງບ່າວນຶກ. ຮ້ານຂາຍເຄື່ອງຍ່ອຍ ມາເບິ່ງນ້ອງອິງກຳລັງເຮັດຫຍັງຢູ່ເນາະ. ກະມື້ນີ້ກະນ້ອງອິງກະບໍ່ໄດ້ມີໂທລະສັບທຸກຄົນ ບ່າວນຶກກະໄດ້ໂທຫາອັນຜູ້ມີໂທລະສັບຢູ່ໃກ້ໆ ຫຼືວ່າຢູ່ມໍ່ເຮືອນຂອງນ້ອງອິງຫັ້ນນະ ແລ້ວບອກໃຫ້ນ້ອງອິງຖ້າເດ້ເນາະ ວ່າຊິເອົາຂະໜົມເຂົ້າຕົ້ມໄປຝາກ. ແລ້ວໄດ້ 2-3 ຊົ່ວໂມງແລ້ວບໍ່ໄດ້ໂທຫາອັນຜູ້ຢູ່ອັນມໍ່ໆນີ້ນະ ຢູ່ມໍ່ໆເຮືອນ ຢູ່ໃກ້ເຮືອນຂອງນ້ອງອິງທຸກຄົນເນາະ. ໃຫ້ນ້ອງອິງຢູ່ເທິງພຸ້ນເນາະ ດຽວໄປເບິ່ງວ່ານ້ອງອິງຢູ່ບໍ່. ອັນນີ້ແມ່ນເຮືອນເອື້ອຍຂອງບ່າວນຶກເນາະ ແລ້ວຖັດໄປທາງເທິງທາງບົນພຸ້ນແມ່ນເຮືອນຂອງນ້ອງອິງ. ນ້ອງອິງໜ້າຈະຢູ່ເຮືອນນະຕິເບິ່ງ. ເອົາຂະໜົມມາບັກຫຼາຍ ມານຳສາວລີ. ສະບາຍດີສາວລີເນາະ. ສາວລີເປັນຕາກ້ອງໃຫ້ທຸກຄົນ. ອິງຢູ່ເຮືອນບໍ່? ອິງຢູ່ເຮືອນບໍ່? ຢູ່ເຮືອນເດີ. ເອີ້ນມາໃຫ້ດູ. ດຽວໆ ບໍ່ເອີ້ນກໍໄດ້ ບໍ່ເອີ້ນກໍໄດ້. ດຽວໆ ໄປເຊີໄພ ເຊີໄພເນາະ. ເອົາຂະໜົມໄປໃຫ້ ເຊີໄພ ເຊີໄພ. ຮະ? ບໍ່ເຫັນເດ້. ໄປເຮັດຫຍັງ? ໄປເຮັດຫຍັງຊະຍະ? ເອື້ອຍ ເຄື່ອງ ອໍ ເອື້ອຍກັບອັນອ້າຍເຂີຍໄປຊະຍະເນາະ. ນີ້ເປັນເຮືອນຂອງ ຮະ? ມາເບິ່ງດູ. ເອວເຊຂອງນ້ອງອິງເນາະ ນີ້ເນາະ ເອວເຊ. ອັນນີ້ໄດ້ຖົງໜຶ່ງເນາະ ນີ້. ໂອ້ ຖົງໃຫຍ່ແຮງ. ແລ້ວກໍເບິ່ງຂະໜົມ ຂະໜົມໄຂ່ນຳແດ່ເນາະ. ແລ້ວກໍເອົາເປັນຊີ້ນໝູເດ້ ເປັນຂອງກິນ ຂອງກິນແມ່ນເຮົາຊື້ອັນຊີ້ນໝູມາທຸກຄົນເນາະ. ອັນນີ້ແມ່ນເກີບເນາະ ເອົາມາຂາຍທຸກຄົນເນາະ ເກີບເອົາມາຂາຍດຽວນີ້ນະ ເພິ່ນຝາກມາໃຫ້ຂາຍເນາະ. ອັນນີ້ແມ່ນຊີ້ນໝູໂລໜຶ່ງທຸກຄົນເນາະ ແລ້ວກໍຜັກຫອມເດ້ ຫອມເດ້. ມີຖົງຢາງບໍ່? ເອົາຖົງຢາງໃຫຍ່ອັນເມື່ອກີ້ດູ ໃສ່ໝົດ. ດຽວເອົາອັນເຄື່ອງນ້ອງອິງໃສ່ຖົງຢາງໃຫຍ່ນີ້ກ່ອນ. ອ່ະ ໃສ່ ເອົາອັນໃສ່ນີ້ເລີຍ. ໂອເຄ ໃຫ້ນ້ອງອິງປັນໃຫ້ນ້ອງນັ້ນເດ້. ດຽວຂຶ້ນໄປເບິ່ງ ໃຫ້ສາວລີເປັນຕາກ້ອງທຸກຄົນເນາະ. ເຮົາກະໄດ້ໂທຫາອັນເອື້ອຍຢູ່ນີ້ເນາະ ໃຫ້ອັນໂທຫາອ້າຍເຂີຍເນາະ. ມື້ເຊົ້ານີ້ບ່າວນຶກກະໄດ້ໂທຫາອ້າຍເຂີຍຢູ່ນີ້ເນາະ ໃຫ້ບອກ ໃຫ້ອັນນ້ອງອິງຫັ້ນນະ ໃຫ້ນ້ອງອິງຢູ່ເຮືອນຢູ່ບ້ານເນາະ ບໍ່ໃຫ້ໄປສວນເທື່ອ ກິນຂະໜົມວ່າຊັ້ນເນາະ. ແຕ່ກະມີ ເພິ່ນກະມີອັນຄົນງານຫຼາຍດອກເນາະ ມີອັນນ້ອງສາວແດ່ ແລ້ວກະມີແມ່ ແລ້ວກະພໍ່ແດ່ເນາະ. ພໍ່ແມ່ກະບໍ່ໄດ້ເຖົ້າຫັ້ນນະ ອາຍຸກະປະມານ 30 ປາຍ ຫຼືວ່າ 40 ປາຍປີນີ້ແຫຼະເນາະ. ກະບໍ່ໄດ້ເຖົ້າ ກະເຮັດວຽກກະເກັ່ງຢູ່ເນາະ ພໍ່ແມ່ ແລ້ວກະນ້ອງສາວເນາະ. ມື້ນີ້ໃຫ້ນ້ອງແອັດພັກຜ່ອນກ່ອນ ໄປໄຮ່ໄປສວນເມື່ອຍແລ້ວທຸກຄົນເນາະ. ແລ້ວກະຕອນນີ້ນີ້ເຮົາຍັງບໍ່ທັນໄດ້ບອກນ້ອງເທື່ອ ແບບໄປເຊີໄພນ້ອງເນາະ ແລ້ວກະມາຈອບເບິ່ງນ້ອງ ນ້ອງເຮັດຫຍັງຢູ່ເນາະ. ມື້ນີ້ອັນອ້າຍເຂີຍກັບປ້າກໍບໍ່ຢູ່ເນາະ ປ້າພັນເນາະ. ດຽວໃຫ້ສາວລີເປັນຕາກ້ອງໄປເອົາຂະໜົມໄປຝາກນ້ອງເນາະ. ຂະໜົມ FC ເນາະ ຊື່ອ້າຍໂຈ້ເດີ ອ້າຍໂຈ້ທາງຝັ່ງໄທເນາະ ແຕ່ວ່າເພິ່ນເຮັດວຽກຢູ່ອາເມລິກາ. ເອີ ເອງຢູ່ບໍ່? ໂອ້ຍ ເຮັດຫຍັງຢູ່ນ້ອຍ? ໂດຍ ໂອ້ ສະບາຍດີ ສະບາຍດີ. ເມື່ອກີ້ເຫັນເດັກນ້ອຍ ບໍ່ແມ່ນຮູ້ອ້າຍມາແລ້ວ ເດັກນ້ອຍມາຫຼາຍບໍ່? ເຮັດຫຍັງນີ້ນະ? ຮະ? ເກັບຟືນ ເກັບເຮັດຫຍັງນະ? ໂອ້ ມັນອັນນັ້ນເດ້ເນາະ ຝຸ່ນ ບໍ່ແມ່ນໝາໄປຄາບອັນນັ້ນບໍ່? ໂອ້ ເດັກນ້ອຍຫຼາຍແທ້. ສະບາຍດີເດ້. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ໂອ້ ເດັກນ້ອຍ ຮູ້ວ່າບ່າວນຶກມາແຕ່ເຊົ້າເນາະ ມາຫານ້ອງອິງເນາະ ຮູ້ແລ້ວວ່າບ່າວນຶກເອົາຂະໜົມມາຫັ້ນນະ ກໍເລີຍມາເຕັມເຮືອນນ້ອງອິງເນາະ. ໂອ້ຍ ໝາຄືວ່າມັດໄວ້ຊັ້ນນະ ໜ້າຮັກແທ້. ຮະ ຄືວ່າມັດຈັ່ງຊີ້ໜ້ອຍ ຄືບໍ່ປ່ອຍມັນ ມັນດື້ບໍ່ ຫຼືຈັ່ງໃດນະອິງ? ເຈົ້າຂອງມັນບໍ່ຢູ່. ເຈົ້າຂອງບໍ່ຢູ່. ໃຜເປັນເຈົ້າຂອງ? ຮະ? ຕິວ. ຕິວ. ຮະ? ໂອ້ ນ້ອງອິງອັນນັ້ນ ປ້າດ ມື້ນີ້ແຕ່ງໂຕງາມພີ່ນ້ອງ ນ້ອງອິງ. ໄດ້ແລ້ວ ອິງມານີ້ກ່ອນເນາະ. ອໍ ເອົາ ລຸກຂຶ້ນ ຕາກ້ອງ ນີ້ ຂຶ້ນເຮືອນກ່ອນ ເດັກໆ ນັ່ງເປັນແຖວຢູ່ພຸ້ນກ່ອນ. ເອີ ໃຫ້ນ້ອງອິງ ໃຫ້ອັນນີ້ເບິດໜຶ່ງກ່ອນ ດຽວຊິເອົາອັນຂະໜົມໃຫ້ນ້ອງອິງກ່ອນເນາະ. ເອົາ ຂໍອະນຸຍາດຂຶ້ນເຮືອນໄດ້ເນາະ. ອໍ ນີ້ພີ່ນ້ອງເນາະ ດຽວ ອັນນີ້ແມ່ນຂະໜົມ FC ທາງຝັ່ງໄທເດີ. ໂດຍ. ແຕ່ເພິ່ນເຮັດວຽກຢູ່ອາເມລິກາເນາະ. ໂດຍ. ຊື່ອ້າຍໂຈ້ເດີ. ຮະ? ໝາຂີ້ດື້ຫັ້ນໄປກວນອັນຕາກ້ອງແລ້ວ. ເອົາເບິ່ງກ້ອງກ່ອນໜ້ອຍ ນີ້ເດີ ນີ້ມີ FC ນຳເດ້ ນີ້ ມັກກິນບໍ່ຂະໜົມແບບນີ້? ກິນ. ໂອ້ ອ່ານພາສາໄທເປັນບໍ່? ບໍ່ເປັນ. ລອງອ່ານໃຫ້ຟັງຈັກນັ້ນດູ. ອ່ານວ່າຈັ່ງໃດນີ້? ອ່ານໄດ້ບໍ່ພາສາໄທນະ? ອ່ານໄດ້ ອິງ ອ່ານໄດ້ບໍ່? ບໍ່ໄດ້. ເອີຍ ນີ້ ນີ້ຂະໜົມ ວ້າວ ຫຼາຍແຮງເລີຍຂະໜົມ. ເອົາຕາກ້ອງໂຟກັສເດີ. ນີ້ ຂະໜົມອັນນີ້ເຂົາເອີ້ນຂະໜົມຫຍັງກັນ ຮູ້ບໍ່? ຂະໜົມກິນແລ້ວກໍກືນເນາະ. ຂະໜົມໄຂ່ເດີນີ້ນະ. ໂດຍ. ຂະໜົມໄຂ່. ຈັກໜ້ອຍແບ່ງໃຫ້ເດັກໆເດີ ເດັກນ້ອຍເດີ. ໂດຍ. ແລ້ວກໍອັນນີ້ແມ່ນອີຫຍັງນີ້? ໝູ. ຮະ? ແມ່ນ. ໝູ. ອ້າວ ບໍ່ເຫັນມັນເປັນໂຕເດ້. ຊີ້ນນະ ໂອ້ ນີ້ຊີ້ນໝູ ເນື້ອໝູທຸກຄົນເນາະ. ແລ້ວກໍມີຜັກຫອມແດ່ເດີ. ນ້ອງອິງເຮັດແນວໃດກິນມັນຈຶ່ງແຊບ? ເຮັດເມນູແບບໃດ? ຫຶ? ແກງ ອົບ ປີ້ງ ຮະ? ເຮັດແນວໃດ? ເຮັດແນວໃດກິນຈຶ່ງແຊບ? ແກງ. ແກງນະ ແກງທຸກຄົນເນາະ. ນ້ອງອິງໜ້າຮັກສົດໃສ ໝັ່ນຂະຫຍັນເດ້. ມື້ນີ້ພັກຜ່ອນກ່ອນ ເມື່ອຍເນາະ ບ່າວນຶກໃຫ້ພັກຜ່ອນກ່ອນ ໃຫ້ຖ້າບ່າວນຶກເນາະ. ບ່າວນຶກເອົາຂະໜົມມາໃຫ້ມາຝາກເນາະ. FC ນີ້ໃຫ້ອັນອ້າຍໂຈ້ເນາະ ຝາກໃຫ້ບ່າວນຶກຊື້ໃຫ້ ໄປແກງກິນເດີ. ດຽວໃຫ້ນ້ອງອິງອວຍພອນໃຫ້ອ້າຍໂຈ້ເພິ່ນເນາະ. ອວຍພອນແດ່ກໍອວຍພອນເບິ່ງດູ ເປັນບໍ່? ລອງເບິ່ງດູ. ອວຍພອນໃຫ້ເພິ່ນຢູ່ດີມີແຮງ ຂອບໃຈເພິ່ນ. ລອງເບິ່ງດູ. ຍໍມືງາມໆ ເຮັດຈັ່ງນີ້ ນີ້ ຕ້ອງນັ່ງແບບງາມໆ ຈັ່ງຊີ້ນະ ນີ້. ເອີ ດຽວອ້າຍນຶກ ສັ່ງສອນໃຫ້ ສອນໃຫ້. ເວົ້າດູ. ເວົ້າຂອບໃຈອ້າຍເດີ ອ້າຍໂຈເດີ. ໂດຍ. ລອງເວົ້າດູ. ເວົ້າແນວໃດກໍຕາມນ້ອງຮູ້. ຂອບໃຈເດີອ້າຍໂຈ. ໂດຍ. ເວົ້າແຮງແດ່ເດ້. ມາໂລດ. ເອົາ ຍໍມືງາມໆ. ຕື່ນເຕັ້ນຢູ່ທຸກຄົນເນາະ ນ້ອງອິງຕື່ນເຕັ້ນຢູ່. ມີຄົນມາໃຫ້ແບບນີ້ບໍ່? ມາຊື້ຂະໜົມ ມາຊື້ຂອງກິນໃຫ້ແບບນີ້ບໍ່? ເຄີຍມີບໍ່? ບໍ່ເຄີຍມີ. ເອົາ ໄຫ້ເຮັດຫຍັງ? ບໍ່ໄດ້ໄຫ້. ບໍ່ແມ່ນດີໃຈແລ້ວໄຫ້ບໍ່? ເຫັນເຊັດນ້ຳຕາຢູ່ຈັ່ງຊີ້ເນາະ. ລັກໄຫ້ຢູ່ໃນໃຈຕິເນາະ. ເອົາ ຍໍມືງາມໆຈັ່ງຊີ້ແລ້ວອວຍພອນ ອວຍພອນໃຫ້ອ້າຍໂຈ. ບໍ່ຕ້ອງຫົວ ເວົ້າດູ. ຂອບໃຈ. ຂອບໃຈເດີອ້າຍໂຈ. ໂດຍ. ທີ່ຊື້ຂະໜົມຂອງກິນມາໃຫ້ນ້ອງອິງ. ໂດຍ. ໃຫ້ອ້າຍໂຈຈົ່ງຢູ່ດີມີແຮງ. ເວົ້າເດີ. ໃຫ້ອ້າຍໂຈຈົ່ງຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ. ເວົ້າຕໍ່ໄປ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ໃຫ້ລ່ຳໆລວຍໆ ເຮັງໆລວຍໆເດີ. ໃຫ້ລ່ຳໆລວຍໆ ເຮັງໆລວຍໆເດີ. ໃຫ້ຖືກຫວຍລວຍເບີເດີ. ໃຫ້ຖືກຫວຍລວຍເບີເດີ. ໂດຍ ສາທຸ. ມື້ນີ້ແມ່ນອ້າຍຈະສອນໃຫ້ນ້ອງເນາະ. ມື້ໜ້າຖ້າມີ FC ຝາກຫຍັງໃຫ້ ໃຫ້ນ້ອງຝຶກໄວ້ເດີ. ອວຍພອນໃຫ້ເປັນເດີ. ມື້ນີ້ແມ່ນນ້ອງອິງຍັງຕື່ນເຕັ້ນ ແລ້ວກໍຍັງເວົ້າແບບ ຍັງເປັນຄັ້ງແລກຊະເນາະ ຄັ້ງແລກທີ່ນ້ອງໄດ້ຮັບຂອງຈາກຜູ້ໃຫຍ່ໃຈດີໃຈບຸນເນາະ. ແບບຝາກໃຫ້ນ້ອງຫັ້ນນະ. ນ້ອງກໍເລີຍຕື່ນເຕັ້ນ ແລ້ວກໍເວົ້າຫຍັງກໍບໍ່ເປັນເທື່ອເນາະ. ແບບເວົ້າຫຍັງບໍ່ອອກເທື່ອເນາະ ບໍ່ໄດ້ເທື່ອ ແບບຍັງຕື່ນເຕັ້ນເດ້ ແລ້ວກໍບໍ່ຮູ້ຊິອວຍພອນ ແບບບໍ່ເຄີຍອວຍພອນຊັ້ນຊະເນາະ. ເພາະວ່າບໍ່ມີໃຜເຄີຍເອົາເປັນຂອງກິນ ຫຼືວ່າຂະໜົມເຂົ້າຕົ້ມໃຫ້ນ້ອງຫັ້ນນະ ນ້ອງຈຶ່ງບໍ່ຮູ້ເນາະ. ໂອເຄເນາະ ກໍຂອບໃຈອ້າຍໂຈຫຼາຍໆເນາະ. ຂອບໃຈ ຂໍໃຫ້ອ້າຍໂຈຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ໃຫ້ມີແຕ່ຄວາມຈະເລີນຮຸ່ງເຮືອງເນາະ ໃຫ້ມີແຕ່ຄວາມສຸກເນາະ. ໃຫ້ເຮັງໆລວຍໆເດີ ໃຫ້ຖືກຫວຍລວຍເບີເນາະ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີອ້າຍໂຈເນາະ. ຂອບໃຈ ຂອບຄຸນຫຼາຍໆເດີອ້າຍໂຈເດີ ຂອບໃຈເນາະ. ແລ້ວມື້ໜ້າລາວເວົ້າຄືອ້າຍເວົ້ານີ້ເດີ. ໂດຍ. ຫຼືວ່ານ້ອງຢາກເວົ້າຫຍັງກໍໄດ້ ອວຍພອນໃຫ້ເປັນເດີ. ມື້ນີ້ແມ່ນບ່າວນຶກຈະສອນໃຫ້ນ້ອງກ່ອນຊື່ໆເນາະ ນ້ອງອິງເນາະ ສາວແມ່ຮ້າງ 17 ປີ ພີ່ນ້ອງເນາະ. ບໍ່ເປັນແມ່ຮ້າງນ້ອຍ ບໍ່ນ້ອຍໃຈຕິ? ບໍ່ ບໍ່ເນາະ. ບໍ່ແມ່ນແຕ່ເຮົານີ້ເນາະ ແມ່ຮ້າງເນາະ ຫຼາຍຢູ່. ຢູ່ບ້ານເຮົານີ້ກໍມີຫຼາຍບໍ່? ມີ ມີຫຼາຍຢູ່. ປະມານຈັກຄົນ? ປະມານຈັກຄົນຢູ່ບ້ານເຮົານີ້? ຄົນມົ້ງກໍຫຼາຍຢູ່. ຄົນມົ້ງກໍຫຼາຍຢູ່. ບໍ່ ເວົ້າແຕ່ອັນສະເພາະອັນບ້ານໄປເຮົານີ້ນະ ບ້ານຊົນເຜົ່ານ້ອງອິງເນາະ ຊົນເຜົ່ານ້ອງອິງແມ່ນຊົນເຜົ່າລວເນາະ ຊົນເຜົ່າຂອງບ່າວນຶກນີ້ລະເນາະ. ເວົ້າພາສາດຽວກັນເລີຍ. ກິນເຂົ້າສວຍແລ້ວບໍ່? ຍັງ. ຕອນນີ້ຈັກໂມງ? ຍັງບໍ່ທັນຮູ້ເດ້. ຈັກໂມງແລ້ວຕອນນີ້ນະ? ບໍ່ຮູ້ ບໍ່ຮູ້ເນາະ. ນ້ອງອິງກໍບໍ່ມີອັນໂມງ ແລ້ວກໍບໍ່ມີໂທລະສັບໃຫ້ເບິ່ງໂມງຫັ້ນນະເນາະ. ໂທລະສັບນ້ອງອິງກໍແຕກໝົດທຸກຄົນ. ໃຫ້ນ້ອງໄວ້ໃສ່ອັນໂທລະສັບໃຫ້ເພິ່ນເບິ່ງເນາະ. ໜ້າຈໍແຕກໝົດເນາະ. ຄັນຊິໂທຊິແຊັດຫານ້ອງອິງກໍແຊັດຫາບໍ່ໄດ້ ໂທຫາບໍ່ໄດ້ ກໍເລີຍໄດ້ເພິ່ງພາເພິ່ນກ່ອນເນາະ. ກໍຄືອ້າຍເຂີຍ ຫຼືວ່າເອື້ອຍເນາະ ຢູ່ລຸ່ມນີ້ເນາະ ທີ່ບ່າວນຶກໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ເຮືອນອັນທີ່ອັນມຸງກະເບື້ອງສີຫຍັງ? ສີຂາວບໍ່? ບໍ່ ສີຫຍັງກໍກະເບື້ອງອັນປາພັນນະ ເຮືອນອັນຂຽວໆ ທຸກຄົນເນາະ. ສີຟ້າບໍ່? ບໍ່ ສີຟ້າ ສີຟ້າເນາະ. ສີຟ້າຫັ້ນນະ. ນັ້ນລະ ເປັນເອື້ອຍຂອງບ່າວນຶກເນາະ ແຕ່ບໍ່ແມ່ນເອື້ອຍແທ້ ເປັນລູກເອື້ອຍລູກນ້ອງເນາະ. ໃຫ້ທຸກຄົນເນາະ ຍັງບໍ່ມີເງິນສ້ອມເທື່ອ. ຄັນຊິສ້ອມນີ້ຄືຊິແພງເນາະ ເພາະວ່າມັນແຕກໃນເດ້ເນາະ. ມັນບໍ່ແມ່ນແຕ່ແຕກທາງນອກເນາະ ເປີດກໍບໍ່ຂຶ້ນທຸກຄົນເນາະ ເປີດເຄື່ອງບໍ່ຂຶ້ນເລີຍ. ນີ້ ໜ້າຈໍແຕກ ເປີດບໍ່ຂຶ້ນເລີຍ. ຊິແຊັດຫາໂທຫານ້ອງອິງກໍບໍ່ໄດ້ເດ້ ຕ້ອງໄດ້ເພິ່ງພາເພິ່ນກ່ອນເນາະ ອ້າຍເຂີຍຢູ່ລຸ່ມນີ້ທຸກຄົນ. ອຸ້ຍ ໜ້າຈໍໃນພຸ້ນແຕກ ບໍ່ແມ່ນແຕ່ທາງນອກທຸກຄົນເນາະ. ມີເງິນກ່ອນເນາະ. ໂດຍ ເຮັດໄຮ່ເຮັດສວນກ່ອນ ໄດ້ເງິນກ່ອນຈຶ່ງແປງເນາະ. ນີ້ແຫຼະເນາະ ກະບໍ່ຄິດຫຼາຍເດີ. ໂດຍ. ຜ່ານໄປດົນແລ້ວແຫຼະເນາະ. ບໍ່ໄດ້ຄິດແລ້ວແຫຼະເນາະ ແມ່ນບໍ່? ໂດຍ ເລື່ອງແຟນເກົ່າເນາະ. ສູ້ຕໍ່ໄປເດີ. ໂດຍ ອັນນີ້ບໍ່ໃຊ້ກໍໄດ້ເນາະ. ແລ້ວເອົາໃຫ້ຜູ້ລະຖົງໄດ໋ອັນນີ້ເນາະ. ເອົາຂະໜົມນີ້ໃຫ້ຜູ້ລະຖົງ ອັນນີ້ນ້ອງກິນກັບອັນຂະໜົມໄຂ່ເດີ. ໂດຍ. ຈັກໜ້ອຍໃຫ້ນ້ອງ ຫຼືໃຫ້ຕອນນີ້ກໍໄດ້. ເອົາ ໃຫ້ຜູ້ລະຖົງເລີຍ. ມື້ໜ້າກໍໄດ້ໃໝ່ດອກ. ບາງທີມີ FC ມາຝາກຂະໜົມໃຫ້ໃໝ່ອີກດອກ. ບໍ່ຕ້ອງເປັນຫ່ວງ. ເອົາ ຂອບໃຈ ຂອບໃຈ ຂອບໃຈເນາະ. ມາ ມານີ້ ມານີ້. ໂດຍ ຂອບໃຈ. ເດັກໆເຕັມເຮືອນທຸກຄົນເນາະ. ຮູ້ວ່າບ່າວນຶກມາຈາກຕົວເມືອງຫັ້ນນະ ແບບເຮົາຮູ້ວ່າເນາະ ຢູ່ໃນເມືອງ ຢູ່ໄຊຍະພຸ້ນ ແບບມີຂະໜົມຫັ້ນນະ. ຄັນມາຈາກຕົວເມືອງແລ້ວຈະໄດ້ຊື້ຂະໜົມມາຫັ້ນນະ. ເດັກນ້ອຍກະມາອັນນັ້ນເນາະ ຕ້ອນຮັບ. ໝົດແລ້ວບໍ່? ຈັກຄົນ? ສີ່ຄົນ ຫ້າຄົນ. ຄົນນັ້ນໄດ້ບໍ່? ໄດ້ບໍ່ແລ້ວເນາະ. ຍົກມືຂຶ້ນ. ອ້າວ ໃຜໄດ້ແລ້ວຍົກມືຂຶ້ນ. ໄດ້ຍົກມືຂຶ້ນ. ເອົາ ກິນເລີຍ ກິນເລີຍ. ນ້ອງອິງກໍກິນເລີຍເນາະ. ໂອ້ຍ ຂີ້ດື້ ອີຂີ້ດື້ນີ້ກໍຢາກກິນເນາະ ເຫັນບໍ່? ເພິ່ນມັດມັນໄວ້. ເອົາແກ້ເຊືອກຊະໜ້ອຍ ຢູ່ເທິງມັນ ແກ້ເຊືອກຊະ. ນີ້ມັນນອນຢູ່ຫັ້ນມື້ກີ້ນະ ເຫັນເຂົາເອົາອັນເຄືອມັນທຸກຄົນເນາະ. ຍາວ ມີ FC ຫຼາຍຄົນເນາະ ທັກເຂົ້າມາຢາກລົມຢາກຄຸຍນ້ອງອິງ ແຕ່ວ່າວັນນີ້ກໍໄດ້ບອກໄປວ່າ ນ້ອງອິງຍັງບໍ່ທັນໄດ້ສ້ອມໂທລະສັບເທື່ອເນາະ ໜ້າຈໍໂທລະສັບນ້ອງແຕກທຸກຄົນ. ໂທລະສັບນ້ອງເສຍ. ຄຳວ່າເສຍນີ້ ຖ້າຢູ່ທາງລາວນີ້ ເສຍແມ່ນແບບມັນຫາຍໄປເລີຍທຸກຄົນເນາະ. ມັນຕົກຫາຍຫັ້ນນະ ບໍ່ເຫັນເລີຍນະເນາະ. ແຕ່ວ່າໄທເພິ່ນເອີ້ນວ່າເສຍ ເສຍແມ່ນໂພດ ຫຼືວ່າມັນເປຫັ້ນທຸກຄົນເນາະ. ແຕ່ວ່າທາງລາວນີ້ ຖ້າວ່າເສຍນີ້ມັນຈະຫາຍໄປເລີຍເນາະ. ມີແຕ່ເຂົາວ່າມັນໂພດເນາະ ມັນເປ ເພ. ຍັງບໍ່ໄດ້ໄປແປງໄປສ້ອມເທື່ອທຸກຄົນເນາະ. ໂທລະສັບເມື່ອກີ້ຕອນນ້ອງຊື້ ນ້ອງຊື້ມືສອງເຂົ້າແມ່ນບໍ່? ໂດຍ. ເວົ້າແຮງນະ. ຊື້ມືສອງເຂົ້າຈັກລ້ານເກາະ? ລ້ານ 7 ລ້ານ 8. ລ້ານ 7. ຫຍັງລ້ານ 7 ລ້ານ 8? ຮະ? ລ້ານ 7 ແຕ່ວ່າຊື້ຊິມອີກແມ່ນບໍ່? ໂດຍ. ເປັນລ້ານ 8 ເນາະ. ລ້ານ 8 ທຸກຄົນ. ໂອ້ ແພງຢູ່ໃດເນາະ. ແຕ່ນ້ອງໃຊ້ມາ ນ້ອງວ່າມື້ນັ້ນແມ່ນຈັກເດືອນນ້ອງໃຊ້ມາ? 7-8 ເດືອນ. 7-8 ເດືອນເນາະ. ຈຶ່ງຕົກຈຶ່ງແຕກນີ້ ຈຶ່ງບໍ່ໄດ້ໃຊ້ເລີຍເນາະ ບໍ່ໄດ້ຫຼິ້ນເລີຍເນາະ. ຊິເບິ່ງເຟສເບິ່ງລາຍເບິ່ງຫຍັງເນາະ ຊິແຊັດຫາຜູ້ບ່າວກໍແຊັດບໍ່ໄດ້ແລ້ວ ບໍ່ມີໂທລະສັບເນາະ. ຖ້າ FC ຜູ້ໃດເນາະ ໃຈດີໃຈບຸນກໍສ້ອມໃຫ້ນ້ອງກໍໄດ້ ຄັນບໍ່ສ້ອມກໍມີແຕ່ໃຫ້ນ້ອງອິງນີ້ເຮັດສວນມັນຕົ້ນກວ້າງໆ ເຮັດສວນໝາກເດືອຍກວ້າງໆ ເຮັດສວນ ຫຼືເຮັດອັນໄຮ່ ປູກເຂົ້າຫຼາຍໆເນາະ ຂາຍເຂົ້າ ຂາຍມັນຕົ້ນ ຂາຍອັນເຂົ້າໂພດ ຫຼືວ່າແມ່ນຫຍັງ ໝາກເດືອຍເນາະ ຊື້ໜ່ວຍໃໝ່ເລີຍເນາະ. ເພື່ອໄດ້ຕິດຕໍ່ຫາພໍ່ແມ່ງ່າຍບໍ່ເນາະ. ພໍ່ແມ່ກໍບໍ່ມີບໍ່? ບໍ່. ບໍ່ມີເລີຍ. ໂທລະສັບຕັ້ງໂຕະກໍບໍ່ມີ? ມີ. ອໍ ພໍ່ແມ່ມີໂທລະສັບຕັ້ງໂຕະເນາະ ມີອັນໂທລະສັບອັນມີປຸ່ມທຸກຄົນເນາະ. ຢູນິເທວບໍ່? ມີປຸ່ມເນາະ. ສະໄໝແຕ່ກີ້ບ່າວນຶກກໍເຄີຍຫຼິ້ນຢູ່ ເຄີຍຊື້ມາໃຊ້ຢູ່ເນາະ. ໜ່ວຍໜຶ່ງມັນ 90,000 ກີບ ປະມານ 100 ກວ່າບາດທຸກຄົນເນາະ 100 ກວ່າບາດ. ຕັ້ງໂຕະເນາະ. ແລ້ວນ້ອງສາວເດ ມີບໍ່ໂທລະສັບ? ນ້ອງສາວກໍບໍ່ມີ. ມີ. ມີນ້ອງສາວເນາະ ຊື່ນ້ອງຫຍັງເກາະ? ນ້ອງງັດ. ນ້ອງງັດເນາະ ນ້ອງງັດເນາະ ນ້ອງງັດມີເນາະ. ຜົວລາວຊື້ໃຫ້ຕິ? ບໍ່ ຊື້ເອງ. ຊື້ເອງນະ. ລາວໄປຫາເງິນຢູ່ໃສ ຄືວ່າໄດ້ເງິນຊື້ໂທລະສັບ? ຢູ່ເມືອງພຽງນະ. ອໍ ແລ້ວເຮັດວຽກຫຍັງຢູ່ເມືອງພຽງ? ຫຍັບມາມໍ່ໆໄດ້ໜ້ອຍ ບໍ່ໄດ້ຍິນສຽງເວົ້າແຮງເດ້. ສວນໝາກໂມ. ໄປສວນໝາກໂມ. ນ້ອງອິງເປັນຄົນມັກຫົວນະ ແບບເຂີນໆອາຍໆເປັນຄົນເນາະ. ເຫັນອ້າຍບໍ່? ເຫັນໝົດບໍ່? ເຫັນຢູ່ເນາະ. ເພາະວ່າກ້ອງໂກໂປຣທຸກຄົນເນາະ ຖ້າເຮົາຢູ່ທາງໜ້ານີ້ ເຮົາເບິ່ງກ້ອງໜ້າແລ້ວມັນຈະບໍ່ເຕັມເລີຍນະ. ເຮົາເບິ່ງກ້ອງຫຼັງມັນຈຶ່ງກວ້າງຫັ້ນນະ ເຫັນເບິດ. ເນາະ. ດີໃຈບໍ່? ໄດ້ຂະໜົມ ໄດ້ຂອງກິນກິນ. ດີໃຈບໍ່? ດີໃຈ. ອ້າຍຈຸກຳລັງເບິ່ງຢູ່ໃດເນາະ FC ຜູ້ອັນຝາກໃຫ້ອ້າຍຊື້ໃຫ້ນີ້ເນາະ. ມື້ໜ້າເພິ່ນກໍອາດຈະຊື້ໃຫ້ໃໝ່ເດີ. ໂດຍ ຝາກໃຫ້ໃໝ່. ມື້ນີ້ກໍກິນສ່ຳນີ້ກ່ອນເນາະ. ຂະໜົມນີ້ກິນຈັກມື້ຈຶ່ງໝົດ? ບໍ່ຮູ້ ບໍ່ຮູ້ເທື່ອ. ບໍ່ມັກກິນຫຼາຍ ບໍ່ມັກກິນຫຼາຍເນາະ ແຕ່ວ່າກໍແບ່ງປັນໃຫ້ອັນຫຼານແດ່ເນາະ ນ້ອງ. ເປັນຫຼານນ້ອງເນາະ ຫຼານຂອງນ້ອງອິງເນາະ. ຜົວນີ້ໄດ້ສົ່ງຂ່າວຫາກັນບໍ່? ບໍ່ ບໍ່ເລີຍເນາະ. ບໍ່ຮູ້ວ່າລາວແບບເລີກກັບນ້ອງແລ້ວໄປມີອັນເມຍໃໝ່ຫັ້ນນະ ບໍ່ຮູ້ເລີຍ. ບໍ່ ບໍ່ຮູ້ເລີຍເນາະ ບໍ່ໄດ້ຕິດຕໍ່ຫາກັນເລີຍເນາະ ແມ່ນບໍ່? ໄດ້ປີປາຍແລ້ວແມ່ນບໍ່? ໂດຍ ໄດ້ 1 ປີກວ່າແລ້ວທຸກຄົນ. ບໍ່ເຫັນຮອດໜ້າ ບໍ່ເຫັນຮອດໜ້າເນາະ. ອໍ ໂອ້ ຄັນເລີກກັນແລ້ວກໍເຂົາກໍບໍ່ນັ້ນແຫຼະ. ເຂົາເລີກເຮົາແລ້ວເຂົາບໍ່ຢາກຢູ່ນຳເຮົາ ເພິ່ນກໍໄປຫັ້ນແຫຼະ. ບາງທີຕອນນີ້ອາດຈະມີເມຍໃໝ່ກໍບໍ່ຮູ້ເນາະ. ໂດຍ ອາດຈະມີເມຍໃໝ່ແລ້ວເນາະ. ເພາະວ່າລາວກໍ 18 ປີແລ້ວເດ້ເນາະ ແມ່ນບໍ່? ໂດຍ ຕອນນີ້ກໍ 19 ປີແລ້ວຕິ ປີນີ້ເນາະ. ມື້ນີ້ນ້ອງເຮັດວຽກຫຍັງແດ່ຕອນເຊົ້ານີ້ນະ? ຕັດຟືນບໍ່? ບໍ່. ອໍ ແລ້ວເຮັດຫຍັງແດ່? ຊັກເຄື່ອງ ລ້າງຖ້ວຍ ຊັກເຄື່ອງ. ອໍ ຢູ່ບ້ານກໍເຮັດວຽກເຮືອນວຽກຊານແດ່ໃດ ຖ້າພໍ່ແມ່ ຖ້ານ້ອງສາວເນາະ ໄປເຮັດວຽກມາ ເພາະວ່າມື້ນີ້ອ້າຍກໍໃຫ້ນ້ອງຢູ່ເດ້. ຕອນເຊົ້າຊິໂທຫານ້ອງກໍບໍ່ໄດ້ ຊິແຊັດຫານ້ອງກໍບໍ່ໄດ້ເດ້ ກໍໄດ້ແຕ່ເພິ່ງພາອ້າຍເຂີຍທຸກຄົນເນາະ. ແຕ່ວ່າອ້າຍເຂີຍບໍ່ຢູ່ຊ້ຳມື້ນີ້ ເພິ່ນກໍລົງໄປໃນເມືອງພຸ້ນທຸກຄົນເນາະ ອ້າຍເຂີຍກັບເອື້ອຍເນາະ. ມື້ນີ້ກໍຟ້າບົດໆ ແຕ່ວ່າມັນອົບເອົາເນາະ ອາກາດອົບເອົາເດ້. ນ້ອງອິງກໍໜ້າຮັກສົດໃສຄືເກົ່າເນາະ. ຍັງເບິ່ງ ໂອ້ ມື້ນີ້ຄືງາມກວ່າແຕ່ລະມື້ໃດ ອ້າຍນຶກວ່ານະ. ປາດ ເທີໆ ໂອ້ ເສື້ອງາມອີກເດ້ເນາະ. ຊື້ເສື້ອຢູ່ໃສນີ້ນະ? ຢູ່ໄຊຍະ. ໂອ້ ໂຕໜຶ່ງເທົ່າໃດນີ້? ຄືວ່າແພງຢູ່ໃດ໋ເບິ່ງ. ແສນປາຍ ແສນປາຍພຸ້ນນະ. ປາດ ວ່າແລ້ວນະ ມັນງາມຢູ່ ຄືກັບນ້ອງເລີຍເນາະ. ນ້ອງອິງ ໂອ້ຍ ຢາກກິນນ້ຳແລ້ວບັດນີ້ເດັກໆເນາະ. ຈັກໜ້ອຍອັນຂະໜົມເອວເຊຍມັນຍັງແບ່ງໃຫ້ນ້ອງນູແດ່ເດີ ເພາະວ່າມື້ນັ້ນອ້າຍວ່າຊື້ໃຫ້ນ້ອງນູກັບນ້ອງອິງແດ່ເດ້. ເພາະວ່າມື້ນັ້ນນ້ອງນູໄປເອົານ້ຳຢູ່ນ້ຳສ້າງ ນຳນ້ອງອິງເນາະ. ໂອ້ ອັນນີ້ນ້ຳດື່ມບໍ່ ຫຼືວ່ານ້ຳກອກ? ນ້ຳກອກເນາະ. ໂອ້ ກິນເລີຍເນາະ ບໍ່ຕົ້ມກໍໄດ້ແມ່ນບໍ່? ບໍ່ມີຂີ້ເຫຍື້ອບໍ່? ບໍ່ມີຂະຫຍະແບບອັນເປັນຊາຍເປັນນັ້ນນະ? ບໍ່ມີເນາະ. ສະອາດດີ ຕອງກັນດີແລ້ວເນາະ. ມື້ໜ້າກິນໃໝ່ເນາະ. ໂອ້ ເພິ່ນນີ້ກິນໝົດແລ້ວບໍ່? ຂະໜົມໝົດແລ້ວ. ວ້າວ ກິນເກັ່ງແທ້. ຈັກໜ້ອຍກໍກິນນຳເອື້ອຍອິງອີກຕື່ມເທື່ອໜຶ່ງ. FC ກໍຢາກລົມຢາກຄຸຍນຳນ້ອງອິງຫຼາຍຫຼາຍຄົນໄດ໋ທຸກຄົນເອີຍເນາະ ແຕ່ວ່ານ້ອງອິງບໍ່ມີໂທລະສັບເນາະ. ແຊັດຫາກໍບໍ່ໄດ້. ນ້ອງອິງກໍໄຫ້ແລ້ວນີ້ນະ. ບໍ່ໄດ້ໄຫ້. ໂອເຄເນາະ. ໂອ້ ດຽວອ້າຍກໍຊິເດີນທາງຕໍ່ໄດ໋ນີ້. ອ້າຍກໍຊິຂຶ້ນໄປບ້ານພຸ້ນແຫຼະເນາະ. ບ້ານນ້ອງອິງກັບບ້ານເກີດເມືອງນອນຂອງບ່າວນຶກກໍຢູ່ໃກ້ໆເຮືອນ ຢູ່ບ້ານຂອງນ້ອງອິງເນາະ. ແຕ່ວ່າບ່າວນຶກສ່ວນຫຼາຍກໍຢູ່ອັນບ້ານສາວລີເນາະ. ຢູ່ບ້ານສາວລີ ຢູ່ເມືອງພຽງທຸກຄົນເນາະ. ໂອເຄເນາະ ດຽວອ້າຍກໍຊິກັບກ່ອນໄດ໋ເນາະ ນ້ອງອິງເນາະ. ຍິ້ມງາມໆກ່ອນ. ໂອ້ ປາດ ເດີໆ ຜູ້ສາວສ່ຳນ້ອຍເນາະ. ສາວສ່ຳນ້ອຍ 17 ປີ. ໂອເຄເນາະ ບ່າວນຶກກັບນ້ອງອິງ ຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນ EP ຕໍ່ໄປເນາະ ໃນຄລິບຕໍ່ໄປເນາະ. ບ່າວນຶກໄປທາງໃດກໍຝາກຕິດຕາມໄວ້ເດີ ເປັນກຳລັງໃຈໃຫ້ບ່າວນຶກເຮັດຄລິບອີກຕໍ່ໆໄປເນາະ. ໂອເຄ ສະບາຍດີນ້ອງອິງ. ສະບາຍດີ. ສະບາຍດີ ໂອເຄ ບາຍບາຍ. ເອົາ ເກັບຂະໜົມ ເກັບອາຫານການກິນ. ບໍ່ມີຕູ້ເຢັນບໍ່? ບໍ່ ບໍ່ມີນະ. ເອົາອັນຊີ້ນໝູໄວ້ເດ້. ປີ້ງເດີກໍໄດ້ ຫຼືວ່າແກງຖ້າອັນພໍ່ແມ່ກໍໄດ້ເດີ. ຂະໜົມເປັນຫຍັງເອົາໃສ່ຖົງຢາງໄວ້ເດີ. ໂອເຄ.